ສະບາຍດີພີ່ນ້ອງປ້ອງປາຍ. ທາງເຄາະກັນເສັ້ນໜຶ່ງ. ໂອ້ ທາງໂຄ້ງຊ້າຍພີ່ນ້ອງ ຂັບຍາກເລີຍ ໂຄ້ງຊ້າຍ ໂຄ້ງຊ້າຍ ຂັບຍາກ. ຍາມແລ້ງຂັບຍາກເລີຍ. ເບິ່ງຫົນທາງ ຍາມແຫ້ງແລ້ງ ສຽງ ເສັ້ນທາງຊົນນະບົດລຳບາກ ການໄປການມາ. ໂອ້ຍ ໄປໃສລະຍາຍ ສອງຄົນ? ເຂດນີ້ກໍຢູ່ແຖວເຂດລາວໃຕ້ ຊົນນະບົດ. ໂອ້ ເປັນທ້ອງຊາຍເນາະ ທ້ອງຊາຍ ຝົນບໍ່ຕົກນີ້ຂັບຍາກ ໄປມາ. ຊຸມຊົນບ້ານຕໍ່ບ້ານ. ລຳບາກເລີຍນະ ນີ້ເຂົາເອີ້ນວ່າພັດທະນາມາຫຼາຍເຕີບ. ສະໄໝກ່ອນນີ້ມີແຕ່ທາງກວຽນ ໃຊ້ມາລຳບາກ. ທາງບໍ່ດີ ການໄປການມາໃຊ້ເວລາບໍ່ເຫິງ, ທາງບໍ່ດີ ການໄປການມາກະຊອກ. ຄົນເຄີຍຢູ່ກໍພໍຢູ່ ແຕ່ຄົນເຄີຍຫາເງິນກໍຊິຢູ່ຍາກແຫຼະພີ່ນ້ອງ ເພາະວ່າມັນ ເວົ້າງ່າຍໆ ມັນບໍ່ມີລາຍໄດ້ ມີແຕ່ລາຍຈ່າຍ ລາຍໄດ້ບໍ່ມີ ມີແຕ່ລາຍຈ່າຍ ກໍເລີຍຢູ່ຍາກ. ຄົນຢູ່ບໍ່ເດ ໃສ່ງົວຂອງກົກກະເດົາຢູ່ໃສ ສະຖານທີ່ກັນ. ໃສ່ກົກກະເດົາຢູ່ໃສ. ໂອ້ ເພິ່ນເນາະ. ໂອ້ ມັນບໍ່ຢູ່ນີ້ ໝາກມ່ວງກ້ຽງເດ້. ໜອງປາພີ່ນ້ອງ ປາຫຼາຍພີ່ນ້ອງ. ໂອ້ ບ່ອນບໍ່ວຽກບໍ່ວຽກຢູ່ ດຽວເອົາອັນນັ້ນມາຫວ່ານ ເອົາແຫມາຫວ່ານ. ໃສ່ງົວຂອງມັນເດີ ພວກສະດອກ. ເອີຍ ປົດງົວກ່ອນ ປົດງົວ ງົວຂອງ. ພີ່ນ້ອງເອີຍ ງົວຂອງກົກກະເດົາ. ໂອ້ ນີ້ເຂົາວ່າວຽກຫຼາຍ ວຽກຫຼາຍກວ່າຄົນ. ຂະໜາດນີ້ຍັງບໍ່ພໍກິນພີ່ນ້ອງເອີຍ ຊຸມື້ເຮັດຫຍັງກໍໄດ້. ໂອ້ ນີ້ ຢ່າໄດ້ກິນເດີ ກິນເດີນາງ. ໂອ້ຍ ນີ້ເຕັດຫຼຸດເລີຍ. ເຮັດຈັ່ງໃດນະງານນີ້ ຫຼຸດເລີຍ ໄປເລີຍງານນີ້. ບໍ່ໃຫ້ຈັບຕິ. ໃຫ້ເບິ່ງ ໂທຫາເຈົ້າຂອງກໍບໍ່ໄດ້. ມັນຫຼຸດໄປແລ້ວ ແຕ່ວ່າໄມ້ຍັງຢູ່ໃນຄໍງົວເດ້ ມັນບໍ່ໃຫ້ຈັບຈັກດີ້ຫັ້ນ. ບໍ່ໄດ້ດອກ ຊິມາຫາເພື່ອນນຳກັນ ຊິວ່າລົດໄຖມັນຂາດ ມັນຂາດແຕ້ມ ຂ້ອຍຢ້ານເພິ່ນຊິເພິ່ນຊອຍ. ບໍ່ ມັນບໍ່ໄປຂາດແຕ້ມ ຂາດຕົ້ນອັນນັ້ນແຫຼະ ຂາດເຊືອກຂາດເລີຍນີ້ ນີ້. ໂອ້ ເຊືອກໂຕລ່າມມັນບໍ່ຂາດ. ເອີ ຂາດຈ້ຳຄໍເລີຍ ແຕ່ວ່າໄອ້ຫຍັງເຂົາເອີ້ນວ່າໃດ ກໍເຫຼືອທັງຕ່ອງທັງຄໍແຫຼະ ແຕ່ວ່ານີ້ເອົາໄປເລີຍນີ້ ມັນບໍ່ໃຫ້ໃກ້ຈັກດີ້ຊັ້ນນະ. ມັນຂາດ ດຽວມັນເມືອແລ້ວ ມັນຊິເມືອລົດໄຖເລີຍນີ້. ເອີ ເອີ ຈະບໍ່ພາມັນໃຫ້ກັນອ້ອມແລ້ວກັນກ່ອນ. ເອີ ດຽວຊິ ຂ້ອຍຊິເມືອນາລານ ບໍ່ຍາວແລ້ວ ຈ້ຳປິບເລີຍເດ້ ສອກດຽວອີກຈັກຂໍ້. ໄມ້ ຫ້ອງໄມ້ນະ. ບໍ່ມາ ບໍ່ຂາດແຕ້ມນະ ຂາດມື້ນັ້ນ ເພາະມັນກ່ຽວເຂົ້າແລ້ວ ພໍຍ່າງມາໃກ້ ຍັງບໍ່ທັນເວົ້າອີຫຍັງ ຫຼຸດເລີຍ ດຶງ. ອັນນັ້ນ ບ່ອນອັນນັ້ນນະ ມັນປັກ ມັນອັນນັ້ນບາດ ບໍ່ໄມ້ນະ. ແຕ່ຂໍ້ ບໍ່ອອກຊ້ຳ ບໍ່ອອກ ໄດ້ຂໍ້ໄມ້ໄປນຳເລີຍນີ້ ນີ້ ໄມ້. ເອີ ແຕ່ມັນຕິດ ມັນຊອຍເສຍກໍເຕະ ແຕ່ເຊືອກມັນເສັ້ນຍັງຂາດ. ເອີ ກໍແມ່ນ ໂອ້ຍ ໄປຈັບສີ່ຕໍ່ຫ້າບໍ່ໄດ້ດອກ ມືຂາດຍ້ອນເດ້ ງົວກໍຍັງສາວມັນແຮງ. ເອີ ເອີ ດຽວມັນເມືອນີ້ແຫຼະ ອີກວ່າມັນຊິໂທຖາມ. ເອີ ແລ້ວຂ້ອຍຊິຂ້າມໄປນາລານຄາວໜຶ່ງ ຂ້າມໄປເອົາຂອງກ່ອນ ມາກັບງວດເດ້. ບໍ່ດີແລ້ວ ບັດເສຍບັກອັດເມືອນີ້. ມັນເຖິງຢູ່ບໍ່? ຮະ? ມັນກຳລັງຊິມາບໍ່? ເດ້ ມັນກໍຢູ່ແລ້ວ ແຕ່ວ່າມັນ ແຕ່ຂອງເຮົາກໍໄດ້ຢູ່ດອກ ປ້ອງອັນນັ້ນ. ນີ້ເດ້ນີ້ ນັ້ນ ມັນບໍ່ໃຫ້ໃກ້ຈັກດີ້ນະນີ້ ມັນບໍ່ຄຸ້ນຂ້ອຍ ວ່າຈະໄດ້ບໍ່ຮູ້ຄືກັນ. ນີ້ ເຮະ ອັນນີ້ເຊືອກກໍຍັງ ໄອ້ເຊືອກຫັ້ນບໍ່ເຫຼືອແລ້ວ ກໍໄມ້ກໍເອົາໄປນຳແຫຼະ ຢ້ານເພິ່ນເອົາພາໄປພານອີ່ຫຍັງແຫຼະ ເພິ່ນຊິຕະນັ້ນ ຊິຮຽບຮ້ອຍ ມັນແດດນີ້ນີ້. ເອີ ເອີ ຊິຂ້າມໄປໃນລານກ່ອນ ຊິໄປເອົາຂອງກ່ອນ ຕັ້ງຂອງເຂົາໄວ້. ຫັ້ນເດ ຫັ້ນເດ ງົວ ເຫັນບໍ່? ຫັ້ນເດຮະ. ເຈົ້າຊິໃຫ້ມັນເມືອ. ຈັກໄປສົບອີ່ຫຍັງ ປ່ອຍໄວ້ເບິດມື້ຍັງບໍ່ເປັນ ເປັນຄືນີ້ນີ້. ບໍ່ ໄອ້ມັນກ່ຽວເຂົ້າ ກ່ຽວເຂົ້າແລ້ວມັນຂາດນີ້. ເຂົາ ໄມ້ແລ້ວບາດເຊືອກມັນດີດມັນນັ້ນນະ. ຊິຫຼຸດອອກ. ຈະໄປເຫັນຍ່າງເລາະຢູ່. ເສື້ອມັນຂາດເນາະ ນີ້. ໄປຫັ້ນແລ້ວ ມັນຊິເມືອ ວ່າຊິເມືອເອົາລົດໄຖມາຂົນ ຊຸມມັນໄດ້ຕັດນີ້ ພວກມັນແດດນີ້. ໂຕນີ້ໄດ້ຊະນະ. ມາກິນ ກົດໄລກົດແຊເດີ ພີ່ນ້ອງປ້ອງປາຍ ເຂົ້າມາ ສະບາຍດີ.